ສອນຟຣີທຸກວັນອາທິດເນາະ. ມື້ນີ້ກໍເອົານັກຮຽນຫຼາຍຄົນ ປະມານສີ່ຫ້າຄົນນີ້ແຫຼະ. ສຸດທ້າຍກໍມາແຕ່ຜູ້ດຽວເນາະ ຢູ່ບ້ານວຽງຄຳເນາະ ຫາດວຽງຄຳ ຢູ່ແຖວກະເສດນາບົງພຸ້ນນະ ຂີ່ລົດຈັກມາເນາະ ກະໄກສົມຄວນເດ້. ໂດຍ ຜູ້ໃດຢາກຮຽນກະທັກເບີ 94249561 ແມ່ແກ້ວກະຈັດຄິວໃຫ້ເນາະ. ຄັນຖ້າວ່າມາບໍ່ໄດ້ກະເຂົ້າເບິ່ງຢູທູບ ແມ່ແກ້ວສອນຫຍິບສິ້ນເນາະ ລະກະຊິມີຢູ່ໃນຫັ້ນເບິດເລີຍ. ໂອເຄ. ແຈກແອວເນາະ ກິນເຂົ້າມາຮຽບຮ້ອຍແລ້ວ ວ່າຊິໄດ້ກິນເຂົ້າສວຍ. 31 ນີ້ແທກບ່ອນກົ້ນງອນເນາະ. 31 ເຄີຍຕັດເທົ່າໃດ ອັນກົ້ນນີ້ 37 ປາຍພຸ້ນນະ 37 ເຄິ່ງພຸ້ນນະ. 35 35 ວ່າ ອັນນີ້ແມ່ນຫຍັງ? 35 ບໍ່ໄດ້ແລ້ວ ຜິດ 35 ນະ. ເອົາ 36 37 ພຸ້ນເດ້ ເດ້ ເສັ້ນແອວກໍ 31 ພຸ້ນ. ສະໂພກນີ້ 37 ຄັນ 36 ກໍຍັງຄັກຢູ່. ອັນນີ້ສະໂພກ ແອວ 31 ເນາະ ອັນນີ້ມາຫານສີ່ ສະໂພກ ອັນນີ້ກໍມາຫານສີ່ ອັນນີ້ໄດ້ 31 ເນາະ ອັນນີ້ 31 ອັນນີ້ 37 ຍາວເອົາ 27 ໜຶ່ງວ່າ ຍາວ 30 ໄດ້ຢູ່ບໍ່? ມັນຊິບໍ່ລາມເທົ່າໃດ? ເອົາ 29 ເນາະ ຕີນມັນຫົດ ເອົາ 29 ປາຍຊ້າຍເນາະ ປາຍຊ້າຍ ສຸດທ້າຍເອົາກົ້ນລ່າງ. ໂຕນີ້ແມ່ນສິ້ນນັ້ນເນາະ ຕີນມັນຢາກຫໍ່ ຕີນມັນຢາກຍໍເດ້ ມັນຫົດ ປາຍຊ້າຍ. ໂຕນີ້ລູກຫຍິບ ລູກບໍ່ແພ ເອົາ ລືມແພໄປທາງພື້ນ ນີ້ ລູກບໍ່ແພ ໂຕນີ້ທຳມະດາ ມາມັນກໍໄດ້ແພ ໂດຍ ມາແລ້ວແພອອກ. ອັນນີ້ຍາວ ຍາວ 30 ຍາວ 29 29 ຄືກະແທກ 29 ເລີຍ ກະແທກນີ້ມາ 29. ອັນນີ້ຊິບໍ່ງາມນຳຕີນມັນນີ້ແຫຼະ ຕີນມັນຢາກຫົດ. 29 ລູກໄມ້ 29 ເລີຍ ແລ້ວລູກກະເຫຼືອມາໂຕນີ້ ເຫຼືອພໍດີ 5 ນິ້ວ ລູກແທກ 5 ນິ້ວ 5 ນິ້ວ ແລ້ວລູກຂີດ ໂດຍ. ນີ້ເພິ່ນຫຍິບເປັນແລ້ວເນາະ ມີແຕ່ວ່າມາຮຽນເອົາຫຼັກການ ໂດຍ. ໂດຍ ອັນນີ້ຫຼັງຈາກທີ່ວ່າເຮົາແຕ້ມແລ້ວ ຫຍິບແລ້ວ ແລ້ວເຮົາກໍມາພັບແຕ່ລະລູກໃຫ້ມັນພຽງກັນເນາະ ແລ້ວກໍເອົາລົງປະມານ 2 ນິ້ວ 3 ກະບຽດ ຫຼືວ່າ 3 ນິ້ວກໍໄດ້ເນາະ. ອັນນີ້ແມ່ນແອວ 31 ສະໂພກ 37 ເນາະ. ຫຍິບຫົວມັນ ບ່ອນຈອດກັນ ຫຍິບກາຍໄປເລີຍ. ໂອເຄ ແລ້ວລະ. ໂດຍ ໂຕນີ້ແມ່ນວິທີເຂົ້າຫົວເນາະ ຊິເຮັດຫົວໂຕ ແມ່ນເຮົາຊິຫຍິບນີ້ມາເລີຍ ຫຍິບໃຫ້ມັນຊື່ໆເນາະ. ອັນນີ້ເຮັດຫົວ ວິທີຊິເຮັດຫົວ. ນີ້ຫຼັງຈາກເຮົາຕໍ່ແລ້ວ ເຮົາກະແທກນີ້ມານີ້ ນິ້ວກັບສອງຂີດເນາະ ແລ້ວກະລົງແທກມານີ້ 3 ນິ້ວ. ນີ້ຫຼັງຈາກທີ່ວ່າເຮົາຫຍິບແລ້ວ ເຮົາມາລີດເນາະ ລີດໂຕນີ້ ແລ້ວເອົາໂຕນີ້ມານີ້ ນິ້ວກັບສອງຂີດ ແລ້ວເອົາໂຕນີ້ 3 ນິ້ວ ແລ້ວເຮົາກະຊິລີດພັບໂຕນີ້ ຫົວມັນເນາະ ແລ້ວເຮົາກະຊິມາພັບໂຕນີ້ເຂົ້າອີກຕື່ມ. ເອົາລູກພັບນີ້ເດີ ພັບໂຕນີ້ມານີ້ເນາະ ນີ້ ໃຫ້ມັນຊື່ກັບນິ້ວກັບສອງຂີດນີ້ ແລ້ວເຮົາກະຊິຫຍິບຕາມນີ້. ໂຕນີ້ກະພໍດີໃຫ້ມັນກາຍໂຕນີ້ມາເນາະ ນີ້ ມັນກະຊິເປັນລະອຽດແບບນີ້ແຫຼະ. ໄປຫຍິບເລີຍລູກ. ວິທີຫຍິບນີ້ມີຫຍິບສອງແບບເນາະ ໂຕໜຶ່ງຊິຫຍິບລົງລ່ອງໂຕນີ້ເນາະ ໂຕໜຶ່ງກະຊິຫຍິບຂຶ້ນເທິງພີ້ 1/8 ເນາະ. ໂຕນີ້ເຮົາກະທົບໃຫ້ມັນພໍດີ ຂີດທີ່ວ່າເຮົາຂີດໄວ້ນີ້ເນາະ ນິ້ວກັບສອງຂີດ ແລ້ວກະຫຍິບໄປເລີຍບາດນີ້ ຄ່ອຍຫຍິບໄປ. ສົບເປັດໂຕນີ້ໃຫ້ມັນລຽງໂຕນີ້ໄປເດີ ແມ່ນ ໃຫ້ມັນລຽງໂຕລຸ່ມໄປ. ໂອເຄ ວິທີເຂົ້າຫົວເນາະ ກັບສອງຂີດ ນິ້ວກັບສອງຂີດ ແລ້ວກໍຄ່ອຍຫຍິບໄປເລີຍ ຄ່ອຍໆ ໃຈເຢັນໆ ຊ້າໆ. ເຮັດຫົວມັນເນາະ ອັນນີ້ ຫົວເຮົາຊິເຂົ້າແບບນີ້ເລີຍ. ແທກໄປພ້ອມ ນິ້ວກັບສອງຂີດ ແລ້ວເບິ່ງໃຫ້ມັນລະອຽດ. ກໍຫຍິບໄປເລີຍ ວ່າລາວເຂົ້າຫົວໄດ້ເນາະ. ມັນບໍ່ຮູ້ ເກືອບຈ້ຳແລ້ວເນາະ. ຄັນມັນຮູ້ໜ້ອຍໜຶ່ງ ເຮົາຊິມ້າງຕົວນັ້ນ. ອັນນີ້ບໍ່ຮູ້ເລີຍແມ່ນບໍ່? ບໍ່ຮູ້ ແລ້ວກໍຫຍິບໄປເລີຍ. ພໍດີນິ້ວກັບໜຶ່ງຂີດ ໜຶ່ງຂີດໄປເລີຍ ພໍດີຈອດເນາະ. ຫຼັງຈາກນັ້ນມາຫຍິບມິ່ນໆໄປເລີຍ. ເອົາອີກ ພໍດີໃຫ້ມັນພຽງນີ້ກໍໄດ້. ຫຍິບໄປເລີຍບາດນີ້. ແປວ່າເຂົ້າຫົວດີລຽບຮ້ອຍເນາະ ເຂົ້າຫົວລະອຽດເລີຍ ເປັນອັນໄດ້. ມາຮອດນີ້ເນາະ ອັນນີ້ແອວ 31 ສະໂພກ 37 ເນາະ. ສິ້ນນີ້ເປັນສິ້ນສອງລູກເນາະ ອອກມາກະຊິປະມານນີ້ເນາະ. ໂອເຄ ເປັນຈັ່ງໃດ ຜ່ານການຮຽນ ເຂົ້າໃຈ? ເຂົ້າໃຈງ່າຍ. ເຂົ້າໃຈງ່າຍແມ່ນບໍ່? ໂດຍ. ເອົາໄປຕໍ່ຍອດໄດ້ບໍ່ນີ້? ໄດ້ ໜ້າຈະໄດ້. ໜ້າຈະໄດ້ເນາະ ເພາະວ່າເພິ່ນເຄີຍຫຍິບມາແລ້ວ ເພິ່ນມາຫຍິບກະບໍ່ຍາກເນາະ. ຄັນຜູ້ໃດຫຍິບເປັນແລ້ວກະມາຮຽນຫຍິບກະບໍ່ຍາກ. ອັນນີ້ແມ່ນມາຮຽນເອົາຫຼັກການເນາະ. ໂດຍ ມີແຕ່ໃຫ້ລູກໄປຕໍ່ຍອດເອົາເອງເນາະ. ທຸກຢ່າງກະຊິແມ່ນເຂົ້າໃຈຕາມນີ້. ແລ້ວຜູ້ໃດບໍ່ມີໂອກາດໄດ້ມາຮຽນກະເຂົ້າຢູທູບແມ່ແກ້ວ ຢູທູບຊື່ວ່າແມ່ແກ້ວສອນຫຍິບສິ້ນເນາະ. ແລ້ວກະຊິມີຢູ່ຫັ້ນເບິດແຫຼະ ສອນ ມີທຸກຢ່າງເນາະ ສອນລະອຽດເລີຍ. ໂອເຄ ມາຮອດນີ້ກະຊິຈົບຄລິບແຕ່ພຽງເທົ່ານີ້. ຜູ້ໃດຢາກຮຽນກະທັກເຂົ້າເບີ 94249561 ເນາະ. ໂອເຄ ບາຍບາຍ ສະບາຍດີ.